ນັກຮຽນທີ່ຈົບຈາກລາວເຢຍລະມັນໃນແຕ່ລະປີ ຖືວ່າໄດ້ວຽກເບິດທຸກຄົນ. ໃນນັກຮຽນທີ່ຈົບຈາກລາວເຢຍລະມັນບໍ່ພໍບໍລິສັດ, ຄັນຈົບໄປກໍຖືວ່າເຂົາຈັບຈອງທັງໝົດແລ້ວ. ຖ້າກ່າວເຖິງວິທະຍາໄລເຕັກນິກວິຊາຊີບໃນລາວ, ລາວເຢຍລະມັນ ຖືເປັນໜຶ່ງໃນສະຖານການສຶກສາສາຍອາຊີວະທີ່ຄອງໃຈຜູ້ຮຽນ ແລະ ຕະຫຼາດແຮງງານດ້ວຍດີຕະຫຼອດມາ. ເພິ່ນບໍ່ພຽງສ້າງບຸກຄະລາກອນທີ່ມີຄຸນນະພາບສູ່ສັງຄົມໃນທຸກປີເທົ່ານັ້ນ, ແຕ່ເພິ່ນຍັງພະຍາຍາມປັບປຸງຫຼັກສູດໃໝ່ ໃຫ້ສອດຄ່ອງຕາມຄວາມຮຽກຮ້ອງຕ້ອງການຂອງຕະຫຼາດແຮງງານໃນແຕ່ລະຍຸກສະໄໝ. ສ່ວນສົກສຶກສາໃໝ່ນີ້ ຈະມີອີກສາມສາຂາທີ່ເປີດໃໝ່, ພ້ອມຜະລິດບຸກຄະລາກອນດ້ານລົດໄຟຟ້າ, ເຄື່ອງອັນຍະມະນີ ແລະ ຫຼັກສູດສ້ອມແປງຍົນ. ລາຍລະອຽດເຮົາໄປຟັງການໃຫ້ສຳພາດຂອງທ່ານ ສຸລິຍາ ປ່າໄຊ ຜູ້ອຳນວຍການວິທະຍາໄລເຕັກນິກລາວເຢຍລະມັນ. ທາງວິທະຍາໄລເຕັກນິກລາວເຢຍລະມັນຂອງພວກເຮົາສ້າງຕັ້ງຂຶ້ນໃນປີ 1964 ມາຮອດປັດຈຸບັນກໍໄດ້ 61 ປີແລ້ວເຈົ້າ. ໃນໄລຍະກໍ່ຕັ້ງທຳອິດຫັ້ນມີພຽງແຕ່ສີ່ສາຂາວິຊາ, ກໍຄືສາຂາເຕັກໂນໂລຊີລົດຍົນ, ສາຂາໄຟຟ້າ, ສາຂາຈັກກົນ ແລະ ສາຂາຊ່າງຈອດ, ມີສີ່ສາຂາເທົ່ານັ້ນ. ມາຮອດປັດຈຸບັນພວກເຮົາກໍຂະຫຍາຍມາເປັນສອງວິທະຍາເຂດ ແລ້ວກໍມີລວມທັງໝົດຢູ່ 15 ສາຂາວິຊາເຈົ້າ. ໃນສາຂາທີ່ນັກຮຽນຮຽນຈົບຫຼາຍກວ່າໝູ່ໃນສົກຮຽນນີ້ກໍຄືສາຂາເຕັກໂນໂລຊີລົດຍົນ. ຈຳນວນນັກຮຽນທີ່ສອບຈົບປີນີ້ກໍ 183 ຄົນເຈົ້າ. ໃນປີນີ້ຈົບຢູ່ທັງໝົດຫັ້ນ 15 ສາຂານະເຈົ້າ, ທັງໝົດ 15 ສາຂາ. ກໍມີທັງແຕ່ລະສາຂາກໍຈົບທີ່ແຕກຕ່າງກັນໄປເຈົ້າ. ນັກຮຽນທີ່ຈົບຈາກລາວເຢຍລະມັນໃນແຕ່ລະປີ ກໍຄືຈະມີນັກຮຽນທີ່ ຄັນຊິເວົ້າເລື່ອງຂອງຫຼັງຈາກຈົບແລ້ວໄດ້ວຽກບໍ່ ຖືວ່າໄດ້ວຽກເບິດທຸກຄົນເນາະ. ພວກເຮົາສາມາດສະເລ່ຍໄດ້ວ່າໃນ 80 ເປີເຊັນແມ່ນໄປເຮັດວຽກໃນສາຂາວິຊາສະເພາະທີ່ຮຽນມາ, ແຕ່ວ່າໃນອີກ 12 ເປີເຊັນແມ່ນເຂົາເຈົ້າໄປຮຽນຕໍ່ ແລ້ວກໍໄປຍົກລະດັບໃນອັນນາທີ່ສູງຂຶ້ນ ແລະ ມີຢູ່ 8 ເປີເຊັນຫັ້ນແມ່ນເຂົາໄປເຮັດວຽກຢູ່ ແຕ່ວ່າບໍ່ຄ່ອຍກ່ຽວຂ້ອງກັບອັນນາວິຊາສະເພາະທີ່ຮຽນມາຫັ້ນ ກໍຄືໄປເຮັດແນວອື່ນເນາະ. ແຕ່ວ່າໃນສາຂາທີ່ໄດ້ເຮັດວຽກຫຼາຍກ່ອນໝູ່ຫັ້ນ ກໍຖືວ່າໃນນັກຮຽນທີ່ຈົບຈາກລາວເຢຍລະມັນບໍ່ພໍບໍລິສັດ, ຄັນຈົບໄປກໍຖືວ່າເຂົາຈັບຈອງທັງໝົດແລ້ວ. ຄືບັນດາທ່ານເຫັນຢູ່ທາງດ້ານໜ້າ ເພິ່ນມາຮັບສະໝັກເລີຍ, ບາງທີກໍນັກຮຽນກໍຈະມີໂອກາດເລືອກໄດ້ຫຼາຍບໍລິສັດອີກນະ. ໃນໄລຍະປີນີ້ນີ້ ສົກຮຽນ 2026-27 ນີ້ ພວກເຮົາມີແຜນຈະຮັບນັກຮຽນທັງໝົດຢູ່ 800 ກວ່າຄົນ, ແຕ່ໃນປັດຈຸບັນນີ້ພວກເຮົາມີນັກຮຽນທີ່ມາສະໝັກແລ້ວ 900 ກວ່າ, ຕັ້ງແຕ່ວ່າທີ່ມາລົງທະບຽນຕົວຈິງທີ່ເປັນນັກຮຽນເຮົາແລ້ວ ປັດຈຸບັນມີ 230 ກວ່າຄົນ. ແຕ່ວ່າວັນທີ 26 ທີ່ຈະມາເຖິງນີ້ໃນອາທິດໜ້າ ພວກເຮົາກໍຈະສອບເສັງເອົາກຸ່ມນັກຮຽນທີ່ເຮົາສອບເສັງຄັດເລືອກຈຳນວນ 500 ກວ່າຄົນນັ້ນ ເພື່ອຈະເອົາໃນຈຳນວນ 300 ກວ່າເຈົ້າ. ສຳລັບນັກຮຽນທີ່ຮຽນຢູ່ລາວເຢຍລະມັນຂອງພວກເຮົາ ໃນປັດຈຸບັນນີ້ພວກເຮົາມີການຈັດການຮຽນການສອນເປັນແບບ DCT ໝາຍຄວາມວ່າຮຽນ 50 ເປີເຊັນຢູ່ລາວເຢຍລະມັນ, ອີກ 50 ເປີເຊັນຮຽນຢູ່ສະຖານປະກອບການ, ໂດຍພວກເຮົາມີການຮ່ວມມືກັບ 135 ບໍລິສັດ. ດັ່ງນັ້ນ ການຮຽນຂອງນັກຮຽນ ໃນເວລາຮຽນຈົບປີທີ 1 ກໍຖືວ່າພວກເຮົາກໍເລີ່ມລົງຝຶກພາກປະຕິບັດຢູ່ສະຖານປະກອບການແລ້ວ. ຄູ່ຂະໜານກັບລົງສະຖານປະກອບການນີ້ ນັກຮຽນກໍຈະໄດ້ຮັບອັນນາເບ້ຍລ້ຽງຕ່າງໆຈາກສະຖານປະກອບການຕື່ມ. ນອກຈາກນັ້ນຈະມີໄດ້ ເຂົາເຈົ້າກໍຈະຈ່າຍເລື່ອງຄ່າເດີນທາງ ຫຼືວ່າຜູ້ໃດທີ່ຢູ່ໄກນະ ເພິ່ນກໍຈະມີຫໍພັກໃຫ້ຕ່າງໆເນາະ. ອັນນັ້ນກໍຄືນະໂຍບາຍຂອງບໍລິສັດເນາະ ທີ່ຕໍ່ກັບນັກຮຽນພວກເຮົາ. ນອກຈາກນັ້ນ ນັກຮຽນທີ່ຮຽນນຳພວກເຮົາ ພວກເຮົາຍັງມີຫຼັກສູດທີ່ສາມາດຈັດຕັ້ງປະຕິບັດເຂົ້າໜຶ່ງອອກຫຼາຍໄດ້. ນັກຮຽນຮຽນຢູ່ປີ 1 ຫຼືປີທີ 2 ນີ້ ສາມາດຮັບໃບປະກາດໄດ້ເລີຍຕາມແຕ່ລະລະດັບ, ຕາມລະດັບຈາກ C1 ໄປຫາອັນນາ C5. ຄືຜູ້ທີ່ໄດ້ຮຽນໄລຍະສັ້ນຈາກ 3 ເດືອນ ເຮົາກໍຈະໄດ້ໃຫ້ C1, 6 ເດືອນກໍຈະແມ່ນ C2 ກໍຄືໃນລະດັບຊັ້ນຕົ້ນກໍຈະມີສາມລະດັບ, ແລ້ວກໍຖ້າຮຽນຄົບ 2 ປີກໍຈະໄດ້ຊັ້ນກາງໄປເລີຍ. ອັນນີ້ເປັນລັກສະນະນັ້ນເຈົ້າ. ໃນປັດຈຸບັນນີ້ພວກເຮົາກໍມີຄວາມສະດຸ້ງໄວຢູ່ ເນື່ອງຈາກວ່າສະຖານະການເຕັກໂນໂລຊີມັນປ່ຽນແປງໄວ. ພວກເຮົາກໍໄດ້ສ້າງຫຼາຍຫຼັກສູດຮອງຮັບເນາະ, ຄືນອກຈາກທີ່ຂ້າພະເຈົ້າເວົ້າວ່າຫຼັກສູດພວກເຮົາຈັດໃຫ້ໄດ້ຕາມຄວາມຕ້ອງການຂອງຜູ້ຮຽນແລ້ວ, ຕາມບໍລິສັດແລ້ວ, ນອກຈາກຮ່ວມກັບເຂົາແລ້ວ, ພວກເຮົາຍັງພັດທະນາຫຼັກສູດທີ່ໃໝ່ໆຂຶ້ນມາ, ຄືທີ່ບໍ່ເຄີຍມີບ່ອນອື່ນເຮັດມາກ່ອນ, ຢ່າງເຊັ່ນຄືຫຼັກສູດອັນນາອັນຍະມະນີ, ອັນນີ້ແມ່ນຫຼັກສູດທີ່ພວກເຮົາເຮັດເອງ ແລ້ວກໍໄດ້ຮ່ວມກັບທາງບໍລິສັດ. ນັກຮຽນກຸ່ມນີ້ກໍຈະ ທາງບໍລິສັດໃຫ້ທຶນ 100 ເປີເຊັນ. ແລະ ມີຫຼັກສູດທີ່ພວກເຮົາເຮັດໃໝ່ໆໃນປັດຈຸບັນ ຄືຫຼັກສູດບຳລຸງຮັກສາສ້ອມແປງລົດ EV, ລວມທັງອີກຫຼັກສູດໜຶ່ງທີ່ກຳລັງດຳເນີນການປັດຈຸບັນ ກໍຄືບຳລຸງຮັກສາ ແລະ ສ້ອມແປງເຄື່ອງຍົນ. ອັນນີ້ເປັນຫຼັກສູດທີ່ໃນປະເທດລາວຍັງບໍ່ເຄີຍມີມາກ່ອນ. ແລະ ພວກເຮົາກໍຕຽມຮັບ ເພາະວ່ານັກຮຽນພວກເຮົາທີ່ໄປເຮັດວຽກຢູ່ໃນບໍລິສັດການບິນລາວ ຫຼືວ່າຢູ່ໃນບໍລິສັດສະກາຍເວນີ້ກໍມີຈຳນວນຫຼາຍແລ້ວເຈົ້າ. ພວກເຮົາຕຽມຫຼັກສູດຮອງຮັບສິ່ງເຫຼົ່ານີ້ ແລະ ຍັງມີອັນອື່ນໆອີກເນາະ, ໄຟຟ້າອຸດສາຫະກຳບໍ, ພວກເມຄາໂທຣນິກ, ພວກເຮົາກໍເປັນ ສາຂາຫຼັກສູດທີ່ຮອງຮັບອຸດສາຫະກຳ 4.0 ໃນປັດຈຸບັນເຈົ້າ. ຊັມເມີນີ້ບໍ່ຈົບງ່າຍໆ. ຈະໂມເມັນໃດກໍໄປຕໍ່ໄດ້. ລຸກແລ້ວກໍອອກໄປ ເວລາໄມ່ລໍໃຜ. ເປີດຄວາມຊ່າ ຊ່າໄດ້ອີກ. ລຸກແລ້ວກໍອອກໄປ ບອກວ່າຊ່າໄດ້ອີກ. ເອົາອີກໄໝ? ເປັບຊີ ຊັມເມີນີ້ ຊ່າບໍ່ມີຈົບ.